ພີ່ນ້ອງເອີຍ ພີ່ນ້ອງເອີຍ ສະບາຍດີເດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບກັບຫ້ອງຈາກຣູມ 55 ຄືເກົ່າພີ່ນ້ອງ. ມື້ນີ້ກໍມາຖ່າຍຄລິບໜ້ອຍໜຶ່ງເນາະ ເລື່ອງກ່ຽວກັບ ທຸກຄົນສົງໄສວ່າສາວຫ້ອງເອົາເງິນມາແຕ່ໃສໄປທ່ຽວ. ດຽວຊິມາບອກເຄັດລັບການສະສົມເງິນ ແລ້ວກໍມາໄຂກະປຸກອອມສິນນຳກັນວ່າ ເງິນທ່ຽວສຳລັບປີ 2025 ນີ້ ເຮົາໄດ້ເທົ່າໃດ. ໄປຕິດຕາມນຳກັນເລີຍ. ສຳລັບມື້ນີ້ສາວຫ້ອງໄດ້ກະປຸກອອມສິນສາວຫ້ອງເນາະ ເຊິ່ງສັ່ນເບິ່ງກໍຄືວ່າມີເງິນຢູ່ພີ່ນ້ອງ ແຕ່ກໍບໍ່ຮູ້ວ່າຊິມີໜ້ອຍ ຫຼືວ່າມີຫຼາຍເນາະ. ດັ່ງນັ້ນສາວຫ້ອງຊິມາໄຂກະປຸກອອມສິນນີ້ນຳກັນໃຫ້ພີ່ນ້ອງເບິ່ງວ່າ ສາວຫ້ອງເລີ່ມໂຮມຕັ້ງແຕ່ປີ 2024 ເດືອນທີ 8 ເນາະ ມາຈົນຮອດປັດຈຸບັນນີ້ ກໍເກືອບໆຈະປີແຫຼະ ແຕ່ວ່າຮອດລະດູການທ່ຽວແລ້ວ ເຮົາກໍຕ້ອງໄດ້ມາໄຂກະປຸກນຳກັນວ່າເງິນເຮົາຊິໄດ້ເທົ່າໃດ. ແນມຫາແນວໄຂພີ່ນ້ອງ ເອົາ ໄດ້ຢູ່. ຂໍອະນຸຍາດເດີພີ່ນ້ອງເດີ ອັນນີ້ແມ່ນແນວໄຂ ແນວອອມສິນນີ້ແມ່ນອ້າຍເພິ່ນເຮັດໃຫ້ ເພິ່ນຈະເອົາໄມ້ອັດພີ່ນ້ອງ ໄມ້ອັດມາເຮັດໃຫ້ ເພາະວ່າເພິ່ນເຮັດໃນອັນນັ້ນ ເຄື່ອງສຽງເພິ່ນພີ່ນ້ອງ. ນີ້ ປຸກໆໆ ອອກແລ້ວ ວ້າຍ ພີ່ນ້ອງຢາກເຫັນບໍ່? ດຽວຊິໃຫ້ເບິ່ງພາບນຳກັນ. ດຽວໃຫ້ກ້ອງມັນໂຟກັສກ່ອນເດີພີ່ນ້ອງ. ກະປຸກອອມສິນເຮົາ ປາດາ ເງິນເຮົາ ມາຖອກອອກນຳກັນ. ໂອ້ຍ ມັນໝົດລະຕິ ໝົດລະພີ່ນ້ອງ ບໍ່ເຫຼືອ ພໍດີລະ. ເອົາແລ້ວ ສະມາຫຼາຍແທ້ເງິນ ໂຮມເປັນປີໄດ້ເທົ່ານີ້. ປາດ ພີ່ນ້ອງ ນີ້ແມ່ນເງິນໂຮມຕັ້ງແຕ່ເດືອນທີ 8 2024. ໂອ້ຍ ນ້ຳຕາຊິໄຫຼພີ່ນ້ອງເອີຍ ເພາະວ່າມາສູ່ຊ່ວງ 2024 2025 ນີ້ ເສດຖະກິດມັນກໍບໍ່ຄ່ອຍດີປານໃດເນາະ ເຮົາກໍເລີຍບໍ່ຄ່ອຍໄດ້ໂຮມ ມື້ໂຮມ ມື້ບໍ່ໂຮມ ເພາະວ່າມື້ບໍ່ໄດ້ເງິນມັນຫຼາຍກວ່າມື້ໄດ້ເງິນ. ຕາຍພີ່ນ້ອງເອີຍ. ມານັບວ່າເຮົາໂຮມເງິນເປັນປີ ເຮົາຊິໄດ້ເທົ່າໃດ. ມີຮອດໃບ 500 ກີບພຸ້ນພີ່ນ້ອງ. ໂອ້ຍ ຕາຍແລ້ວ 1,500 ພີ່ນ້ອງ 1,500 ກີບ ໄດ້ບໍ່ພໍ 2 ລ້ານນີ້ພີ່ນ້ອງເອີຍ. ຊິໄປຮອດໃສລະ ໄປຮອດຢູ່ບໍ່ ໄຊສົມບູນນີ້ເນາະ. ຂ້ອຍຢ້ານໄປຍ່າງປ່າຢູ່ລາວໃຕ້ກໍຍັງບໍ່ໄດ້ເງິນສ່ຳນີ້. ໄປຍ່າງປ່າປາກຊ່ອງເດ້ພີ່ນ້ອງເອີຍ. ໃນກະປຸກອອມສິນຊິມີຖົງກັນຊື້ນແດ່ເດີພີ່ນ້ອງເດີ ເພື່ອປ້ອງກັນບໍ່ໃຫ້ເງິນເຮົາມັນຊື້ນເວລາເຮົາເອົາເຂົ້າໄປໃນອັນນັ້ນ. ສາວຫ້ອງກໍຊິໂຮມເທື່ອລະແສນສອງແສນນີ້ແຫຼະ ມື້ໄດ້ເງິນມື້ບໍ່ໄດ້ເງິນເນາະ ມື້ໃດໄດ້ເງິນກໍຊິໃສ່ ມື້ບໍ່ໄດ້ເງິນກໍບໍ່ໄດ້ໃສ່ພີ່ນ້ອງເອີຍ. ປາດຕິໂທ ໄດ້ຫຼາຍເດ້ ເງິນໂຮມເປັນປີນີ້. ເອົາ ມານັບນຳກັນ ຍອດຂອງປີນີ້ພີ່ນ້ອງ. ອັນນີ້ຄືຍອດໂຮມເງິນຂອງປີ 2024 ຫາ 2025 ໃນຊ່ວງກາງປີເນາະ. ມາເບິ່ງນຳກັນວ່າເຮົາໄດ້ເທົ່າໃດ. ງົບປະມານປີນີ້ຢາກໄປ ສົມມຸດວ່າງົບຕັ້ງໃຈຢາກໄປຝຣັ່ງເສດ ສຸດທ້າຍໄດ້ໄປແຕ່ເສດຝຣັ່ງ ກໍຄືແຖວພຸ້ນແຫຼະ ແຖວປາກຊອກປາກຊ່ອງແຫຼະ ເງິນສ່ຳນີ້ເນາະ. ເອົາ ມານັບນຳກັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເສັດ ບາດນີ້ໄດ້ເງິນລ້ານປາຍ. ໂອ້ຍ ຕົກໃຈເດ້ ສັ່ນອີ່ຫຼີນີ້. ໜຶ່ງ ສອງ ສາມ ແນ່ ໄດ້ເງິນ 1,300,000 ພີ່ນ້ອງ. ປາດ 1,300,500 ກີບ ເງິນໂຮມມາເປັນປີພີ່ນ້ອງ. ສາວຫ້ອງນະ ແຕ່ລະປີເນາະ ຫຼາຍຄົນເຫັນສາວຫ້ອງໄປທ່ຽວ ໄປຫຼິ້ນຫຼາຍປະເທດ ຫຼາຍໝ່ອງຫຼາຍບ່ອນເນາະ. ສຳລັບຊ່ວງຜ່ານມາເສດຖະກິດມັນດີເນາະ ເຮົາກະໄດ້ມີການສະສົມເງິນພີ່ນ້ອງ ໄດ້ມີການແບ່ງກ້ອນເງິນ. ເຊິ່ງວ່າແບ່ງກ້ອນເງິນແນວໃດຫັ້ນບໍ ສາວຫ້ອງຈະແບ່ງແບບວ່າ ໃນຊ່ວງທີ່ຂາຍເຄື່ອງດີເນາະ ເຮົາໃນນາມແມ່ຄ້ານະທຸກຄົນ ເຮົາໃນນາມແມ່ຄ້າເນາະ ເຮົາກໍຈະໂຮມເງິນ. ເຖິງວ່າເຮົາຊ່ວງນັ້ນຂາຍເຄື່ອງດີໃນຊ່ວງທ້າຍປີເນາະ ເລີ່ມຕັ້ງແຕ່ເດືອນ 11 12 ເດືອນ 1 ເດືອນ 2 ເດືອນ 3 ເດືອນ 4 ເດືອນ ໜຶ່ງ ສອງ ສາມ ສີ່ 6 ເດືອນເນາະ ເຮົາກໍຊິເອົາເງິນນະຂາຍເຄື່ອງແຕ່ລະມື້ ແຕ່ລະມື້ ເຮົາກໍຊິແບ່ງມື້ລະ 50 ແສນໜຶ່ງ ມື້ລະ 10 ມື້ລະ 20 ເນາະ ມາໂຮມໃນກະປຸກອອມສິນນີ້ ເພື່ອທີ່ຈະຊ່ວງຍາມຝົນ ເຮົາຈະໄດ້ໄປທ່ຽວ ເອົາເງິນກ້ອນນັ້ນມາທ່ຽວເນາະ ກໍແບບເງິນໃນກະປຸກໂຕນີ້ແຫຼະ. ສາວຫ້ອງເລີ່ມໂຮມຕັ້ງແຕ່ເດືອນ 8 ມາຈົນຮອດປັດຈຸບັນນີ້ ເພາະວ່າ ຊ່ວງທ້າຍປີ ເຮົາບໍ່ມີເວລາໄປທ່ຽວເລີຍ ເຫັນບໍ່? ສອງຫ້ອງບໍ່ຄ່ອຍມີໂອກາດໄດ້ໄປທ່ຽວ ໄປກາງເຕັນ ໄປແຄມປິງໃນຊ່ວງທ້າຍປີປານໃດ ເພາະວ່າຊ່ວງນັ້ນມັນຈະເປັນອອກພັນສາ ມີງານບຸນງານດອງ ແລະທີ່ຫຼາຍໆຄົນຮູ້ເນາະ ກໍຄືສອງຫ້ອງນະເຮັດຂາຍເຄື່ອງກ່ຽວກັບພວກງານດອງງານແຕ່ງຫຍັງໂດຍສະເພາະ ດັ່ງນັ້ນ ໄປບໍ່ໄດ້ພີ່ນ້ອງ ປະໄປກໍເສຍດາຍເນາະ. ເຮົາກໍເລີຍວ່າ ເອົາ ໂຮມເງິນປະຫັ້ນກ່ອນ ຍາມຂາຍເຄື່ອງບໍ່ໄດ້ ແລ້ວຈຶ່ງໄປຫຼິ້ນ. ແລະມື້ກ່ອນນະ ໄດ້ມີໂອກາດໄປລົມນຳນ້ອງຊາຍເນາະ ທ້າວໂສ ໃຜເຄີຍເຫັນເພິ່ນແດ່ ເພິ່ນກໍວ່າ ໂອ້ຍ ຍາມນີ້ຫາເງິນບໍ່ໄດ້ ໄປທ່ຽວບໍ່ໄດ້ ເພິ່ນວ່າບໍ່ມີເງິນໄປທ່ຽວ. ກໍເລີຍແນະນຳວິທີນີ້ໃຫ້ເພິ່ນໄປວ່າ ເຈົ້າສາມາດໂຮມເງິນໃນຊ່ວງທີ່ເຈົ້າຂາຍເຄື່ອງດີຫັ້ນ ໂຮມໄວ້ເພື່ອຈະເປັນເງິນທ່ອງທ່ຽວໃນຍາມຊ່ວງລະດູທີ່ເຈົ້າຂາຍເຄື່ອງບໍ່ໄດ້. ແບບວ່າມີເວລາ ມີເງິນແຕ່ບໍ່ມີເວລາທ່ຽວຊ່ວງທ້າຍປີນະ, ແຕ່ວ່າຊ່ວງນີ້ນະ ມີເວລາຫຼາຍ ແບບຫຼາຍແຮງ ແຕ່ບໍ່ມີເງິນໄປທ່ຽວ. ດັ່ງນັ້ນແກ້ໄຂບັນຫາໂດຍການທຸບກະປຸກ ທຸບກະປຸກທີ່ໂຮມໃນຊ່ວງຂາຍເຄື່ອງດີຫັ້ນ ມາໃຊ້ໃນຊ່ວງນີ້. ແຕ່ວ່າມາສະພາບເສດຖະກິດປີ 2024 ດັ່ງທີ່ຫຼາຍໆຄົນຮູ້ເນາະ ບໍ່ແມ່ນເປັນແຕ່ປະເທດລາວ ສາວຫ້ອງເຊື່ອວ່າເປັນທົ່ວປະເທດ ທົ່ວໂລກ ທຸກໆປະເທດທົ່ວໂລກເປັນຄືກັນເບິດ ຂຶ້ນກັບເຮົາຊິບໍລິຫານເງິນຈັ່ງໃດ ແນວໃດເນາະ. ເຊິ່ງສາວຫ້ອງກະມີມື້ໄດ້ໂຮມນີ້ ມັນຈຶ່ງໄດ້ຢູ່ລ້ານສາມນີ້ ມື້ໄດ້ໂຮມແດ່ ມື້ບໍ່ໄດ້ໂຮມນຳເນາະ. ຊ່ວງໃດຂາຍເຄື່ອງດີ ກະຄືຊິແບບ ບາງມື້ບາງເທື່ອກໍໄດ້ໝູນຊື້ເຄື່ອງໄປເລີຍ ແລ້ວກໍບໍ່ຈື່ໂຮມກະປຸກນີ້ ແລ້ວກໍບວກກັບມັນອາດຊິມີແຕ່ມື້ຂາຍບໍ່ດີຫຼາຍກວ່າມື້ຂາຍດີກໍມີເນາະ ເຮົາຈຶ່ງບໍ່ໄດ້ໂຮມແບບນີ້ ແລ້ວກໍເງິນມັນຈຶ່ງບໍ່ຫຼາຍແບບນີ້ຫັ້ນນະ. ກະລ້ານສາມນີ້ທຸກຄົນກະແນະນຳເດີ. ສຳລັບວິທີທີ່ສາວຫ້ອງໃຊ້ນີ້ນະ ທຸກຄົນຄິດວ່າດີບໍ່? ຄັນວ່າຄິດວ່າດີກະເຫັນດີນຳກະຊ່ອຍຄອມເມັນລົມກັນເນາະ ຫຼືວ່າຊິມີວິທີໃດແນະນຳຕື່ມໃຫ້ສາວຫ້ອງກະແນະນຳໃຫ້ໄດ້ເດີທຸກຄົນເດີ. ສາວຫ້ອງພ້ອມທີ່ຈະຟັງຄຳແນະນຳຂອງທຸກໆຄົນເລີຍລະ. ມາຊ່ວງປີນີ້ຮູ້ສຶກວ່າທຸກຢ່າງແບບ ຢາກນອບນ້ອມເບິດ ນອບນ້ອມຮັບທຸກຄຳຕິຊົມຂອງ FC ທຸກຜູ້ທຸກຄົນທີ່ມາຄອມເມັນ ເລີ່ມມີການໂຕ້ຕອບໃນ ອີ່ຫຍັງເກາະ ເລີ່ມມີການໂຕ້ຕອບໃນຊ່ອງແລ້ວເນາະ ເພາະວ່າຊ່ວງແຕ່ກ່ອນນະ ຂາຍເຄື່ອງແລ້ວກະລະເລີຍ ລະເລີຍ ບໍ່ຄ່ອຍໄດ້ມາຕອບຄອມເມັນ ບໍ່ໄດ້ມາອ່ານມາສົນໃຈກັບຄອມເມັນຕ່າງໆ. ດັ່ງນັ້ນ ສາວຫ້ອງກະເລີ່ມກັບມາອ່ານຄືນແລ້ວເນາະ. ແຮງຄອມເມັນທຸກຄົນ ແລ້ວມັນຈະຊ່ອຍໃຫ້ມັນດັນຟີດຂຶ້ນ ກັບຊ່ວຍກົດໄລ ແລ້ວກະສາວຫ້ອງຄິດວ່າຫຼາຍໆຄົນທີ່ມາຕິດຕາມຊ່ອງສາວຫ້ອງນະ ຫຼາຍຄົນກະອາດຈະຍັງບໍ່ທັນໄດ້ກົດ Subscribe. ຄັນທຸກຄົນວ່າຄລິບບໍ່ຂຶ້ນຟີດເນາະ ກະລອງກົດ Subscribe ຫຼືຍັງ? ຄັນວ່າບໍ່ທັນກົດກະລອງກົດ Subscribe ໃຫ້ມັນໄດ້. ແຕ່ວ່າຄັນກົດແລ້ວກະລອງຍົກເລີກ ແລ້ວກະກົດໃໝ່ອີກເທື່ອໜຶ່ງ ເພື່ອໃຫ້ມັນແບບວ່າກະຕຸ້ນໃຫ້ມັນຂຶ້ນຟີດເນາະ. ສຳລັບມື້ນີ້ກະ ທຸກຄົນຊ່ວຍແນະນຳເດີວ່າ 1,300,000 ທີ່ສາວຫ້ອງໂຮມໄດ້ພາຍໃນປີ 2024 ຫາ 2025 ນີ້ ວ່າສາວຫ້ອງຈະໄປທ່ຽວໃສໄດ້ແດ່ໃນງົບປະມານສ່ຳນີ້ທີ່ເໝາະສົມ. ຄັນຊິເວົ້າຄວາມຈິງ ເວົ້າຄວາມເບິດ ກໍໄດ້ພຽງແຕ່ 2,000 ບາດ ພີ່ນ້ອງ. ໂຮມເງິນມາເບິດປີໄດ້ເງິນ 2,000 ບາດ. ໂອ້ຍ ບໍ່ໄດ້ຮອດ 100 ໂດລາສະຫະລັດຊ້ຳ ພີ່ນ້ອງເອີຍ. ຊິເຮັດຈັ່ງໃດດີນໍ? ເອົ້າ ຜູ້ໃດກໍລອງແນະນຳເບິ່ງວ່າງົບປະມານສ່ຳນີ້ ສາວຫ້ອງຊິໄປທ່ຽວໃສໄດ້ໃນປະເທດລາວເນາະ ຫຼືວ່າໃນປະເທດໄທ 2,000 ບາດທ່ຽວໄທບໍ່? ໂອ້ຍ ຂ້ອຍຢ້ານຂ້ອຍຊິໄດ້ໄປຂໍເງິນ. ຄັນເວົ້າເລື່ອງໄປຂໍເງິນ ຂ້ອຍຊິເລົ່າໃຫ້ຟັງຕໍ່ອີກ. ມື້ກ່ອນຂ້ອຍໄປສົ່ງຂອງໃຫ້ນ້ອງນຸດດາວ ສາວລາວໃຕ້ເນາະ ສະໃພ້ໄທ. ຂ້ອຍໄປທ່ຽວ ຂ້ອຍມີເງິນ 300 ບາດນຳເອື້ອຍຂ້ອຍ. ຂ້ອຍຕັ້ງໃຈໄປຝາກຂອງໃຫ້ເພິ່ນຫັ້ນແຫຼະ ບໍ່ແມ່ນໄປທ່ຽວດອກ. ເຮົາກໍຂີ່ລົດມາແຕ່ບ້ານເນາະ ກໍນັ່ງລົດມາຈອດປະຢູ່ດ່ານ ຈອດປະຢູ່ໜ້າດ່ານໜອງຄາຍ ແລ້ວເຮົາກໍຂີ່ລົດໄປ ເພາະວ່າເຮົາເຊັນໜັງສືຢູ່ດ່ານໜອງຄາຍ ຍັງມັນບໍ່ໄດ້ມີຄ່າໃຊ້ຈ່າຍໃດໆເບິດເນາະ. ເອື້ອຍມີເງິນແຕ່ 300 ບາດກັບໝາກຫຼຽນມາລັອກປອກແປກຫັ້ນແຫຼະເນາະ ຖືໄປໃສ່ຖົງຫິ້ວໄປຄັກແນ່. ອັນນີ້ກໍໄປຝາກຂອງ ໄປຝາກຂອງໃຫ້ນຸດດາວ ແລ້ວກໍໃນງົບ 300 ຫັ້ນແຫຼະ ກໍເບິດ 132 ບາດເນາະ. ແລ້ວກໍກັບມາເຊເວັ່ນ ກັບມາເຊເວັ່ນ ແລ້ວກໍມາຈ່າຍເງິນ ເຫຼືອເງິນ 11 ບາດ. ເລີຍຖາມເອື້ອຍເຈົ້າຂອງວ່າ ເຮົາຊິມີເງິນກັບຝັ່ງບໍ່? ພາກັນໄຫງ່ຖົງ ຊິວ່າຈັ່ງໃດ ຖົງນ້ອຍໆ ແບບຖົງໃສ່ໝາກຫຼຽນຫັ້ນນະທຸກຄົນ. ຖໍອອກມາ ເທອອກມາ ໄດ້ເງິນຢູ່ 58 ບາດບໍ ຫຼື 60 ກວ່າບາດນີ້ແຫຼະ. ພໍດີໄປເຈີພໍ່ໃຫຍ່ຄົນໄທຜູ້ໜຶ່ງ ເພິ່ນກໍໃຈດີທຸກຄົນ. ທຳອິດເພິ່ນກໍຖາມ ຈະໄປໄຫນ? ເພິ່ນກໍບອກວ່າ ເຮົາຊິກັບລາວ ເຮົາບໍ່ມີເງິນກັບ ແຕ່ວ່າອັນນັ້ນເຮົາໂອນໃຫ້ໄດ້ບໍ່? ລາວກໍ ໄມ່ເປັນໄລ ໄມ່ເປັນໄລ ລາວກໍປ່ອນເງິນໃຫ້ 70 ບາດ. ພໍດີລາວຖາມອີກ ໄປກີ່ຄົນ? ໄປສອງຄົນ. ພໍດີວ່າ ໄມ່ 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 ລາວກໍຈົກຈັບເອົາຄືນເນາະ ແລ້ວລາວກໍເອົາໝາກຫຼຽນໃນມືເຮົານະ ເອົາມານີ້ ເອົາຫຼຽນເອົາໃຫ້ລາວເນາະ ແລ້ວລາວກໍຈົກໃບ 100 ບາດໃຫ້ສອງເອື້ອຍນ້ອງ. ກໍໄດ້ພໍ່ລຸງຄົນໄທຢູ່ໜ້າເຊເວັ່ນຫັ້ນແຫຼະ ໃຫ້ເງິນມາ 100 ບາດ ຖືວ່າເປັນຄ່າລົດກັບບ້ານເນາະພີ່ນ້ອງເນາະ. ໂອ້ຍ ບໍ່ຊັ້ນຂ້ອຍບໍ່ມີເງິນກັບແທ້ໆເດ້ ສະນຸດດາວ ຂ້ອຍໄປຝາກຂອງໃຫ້ເຈົ້າໂດຍສະເພາະເດ້ຫັ້ນມື້ນັ້ນນະ. ແຖມແບບ ໄຄແຕ່ວ່າຄົນໄທນະໃຈດີ ຄົນໄທໃຈດີແຮງ ຊ່ວຍເຫຼືອ ເຂົາເຫັນເຮົາແບບສ່ຳໃດສ່ຳໜຶ່ງນະ ທັງໆທີ່ເງິນໃນກະເປົາລາວຫັ້ນ ມື້ນັ້ນເຮົາເຫັນເນາະວ່າໃນກະເປົາເງິນລາວນະມີເງິນ 170 ບາດ ແຕ່ວ່າລາວໃຫ້ເຮົາ 100 ໜຶ່ງແລ້ວ. ທຳອິດຫັ້ນລາວບອກວ່າ ໄມ່ເປັນໄລ ລາວບໍ່ເອົາ. ບາດນີ້ລາວກໍຄືຊິແບບເກງໃຈຫຍັງ ແບບຢ້ານເຮົາເຂີນບໍ ລາວກໍເລີຍວ່າ ເອົາ ໄມ່ງັ້ນເອົາຫຼຽນທີ່ມີເອົາມາ ລາວຈະໄປໃຊ້ໃຫ້ ແລ້ວກໍເອົາແບັງຮ້ອຍໄປ ທັງໆທີ່ໝາກຫຼຽນເຮົາອະ ມັນບໍ່ຮອດ 100 ບາດ ມັນຮອດແຕ່ 50 ປາຍ 60 ບາດນີ້ແຫຼະເນາະ. ດັ່ງນັ້ນກໍຂໍຂອບໃຈເດີນ້າບ່າວເດີ ຂ້ອຍກໍບໍ່ຮູ້ວ່າເຈົ້າແມ່ນໃຜ ແລ້ວຂ້ອຍບໍ່ກ້າຖ່າຍຄລິບເຈົ້າອີກ ຂ້ອຍເຂີນແຮງ ຂ້ອຍເກງໃຈແຮງ ສອງເອື້ອຍນ້ອງ ໄປໄທແທ້ໆ ບໍ່ມີເງິນກັບ. ໂອ້ ຕາໜ້າອາຍເຂົາເຈົ້າເນາະພີ່ນ້ອງເນາະ. ກໍຖືວ່າເປັນອີກໜຶ່ງຢ່າງທີ່ແບບຊຶ້ງໃຈກັບຄົນໄທທີ່ແບບວ່າມີນ້ຳໃຈ ທີ່ແບບບໍ່ຮູ້ຈັກກັນເລີຍນີ້ແຫຼະ ຄົນບໍ່ຮູ້ຈັກກັນ ແລ້ວກໍລາວກໍບໍ່ໄດ້ຮູ້ອີກວ່າຂ້ອຍແມ່ນໃຜ ເພາະວ່າຂ້ອຍອັດໜ້າ ເອື້ອຍຂ້ອຍກໍອັດໜ້າ ໃສ່ໝວກ ຂ້ອຍກໍໃສ່ແບບ ໃສ່ໝວກອັດໜ້າອັດຕາ ບໍ່ມີໃຜຮູ້ດອກວ່າເຮົາເປັນໃຜນະ ແຕ່ເຂົາກໍຮູ້ວ່າເຮົາຕ້ອງການຄວາມຊ່ວຍເຫຼືອ ເຂົາກໍເລີຍຊ່ວຍເຫຼືອເຮົາໃນຖານະເພື່ອນມະນຸດນຳກັນ ກໍເທົ່ານັ້ນເອງເນາະ. ດັ່ງນັ້ນທຸກຄົນເອີຍ ສາວຫ້ອງຝາກຖິ້ມທ້າຍໄວ້ອີກເດີວ່າ ເງິນທີ່ສາວຫ້ອງໂຮມມາຕະຫຼອດຊ່ວງໄລຍະເວລາ 1 ປີນີ້ ນີ້ ສາວຫ້ອງສາມາດໄປທ່ຽວໃສໄດ້ແດ່ ຢ່າລືມຄອມເມັນມາເດີ ແລະ ສາວຫ້ອງຊິໄປຕາມຄອມເມັນທີ່ເປັນທັອບຄອມເມັນເລີຍວ່າຊິໄປທ່ຽວໃສໄດ້. ດັ່ງນັ້ນຝາກທຸກຄົນເປັນວຽກບ້ານເນາະ ຊ່ວຍຄອມເມັນວ່າ 1,300,000 ກັບ 1,500 ກີບນີ້ ຊິໄປທ່ຽວໃສໄດ້ແດ່ ຄອມເມັນເດີພີ່ນ້ອງເດີ. ສຳລັບຄລິບມື້ນີ້ສາວຫ້ອງກະຊິສະຫຼຸບໃຫ້ເລີຍ ກໍຄື ໜຶ່ງມາກໍຄືຄວາມມີນ້ຳໃຈຂອງຄົນໄທນັ້ນແຫຼະ ຂອບໃຈ ຂອບອົກຂອບໃຈຫຼາຍໆ ມາຍັງທີ່ນີ້ເນາະ. ແລ້ວກໍສອງມາ ວິທີການໂຮມເງິນຂອງສາວຫ້ອງ ຄິດວ່າມັນໂອເຄບໍ່? ຖ້າສາວຫ້ອງມີວິໄນກວ່ານີ້ ຫຼືວ່າເສດຖະກິດມັນດີກວ່ານີ້ ສາວຫ້ອງກໍຊິໂຮມໄດ້ຫຼາຍກວ່ານີ້. ແຕ່ວ່ານີ້ລາຍໄດ້ເຮົາມັນບໍ່ສູງ ມັນບໍ່ມີ ມັນບໍ່ເຫຼືອພໍໄປໂຮມ ກໍເລີຍບໍ່ໄດ້ໂຮມ ໂຮມເທົ່າທີ່ໂຮມໄດ້ນະ ກໍຊິອອກມາປະມານນີ້ເນາະ. ແລ້ວກໍທັອບປິກທີສາມກໍຄື ຢາກໃຫ້ທຸກຄົນຄອມເມັນວ່າເງິນໂຕນີ້ເຮົາສາມາດໄປທ່ຽວໃສໄດ້ແດ່ ກໍຄອມເມັນເນາະ. ສຳລັບຄລິບມື້ນີ້ສາວຫ້ອງກໍເວົ້າຫຼາຍແຫຼະ ຂໍຕົວລາໄປກ່ອນເດີພີ່ນ້ອງເດີ. ເຈີກັນໃໝ່ມື້ໜ້າ ຄລິບໜ້າ. ທີ່ສຳຄັນຢ່າລືມກົດໄລກົດແຊຄລິບນີ້ເດີພີ່ນ້ອງເດີ. ຄອມເມັນຫຼິ້ນ ລົມກັນຫຼິ້ນ ບໍ່ມີຫຍັງກໍກົດສະຕິກເກີກາງຫົວໃຈໃຫ້ກໍໄດ້ເນາະ. ສຳລັບມື້ນີ້ສາວຫ້ອງຂໍຕົວລາໄປກ່ອນເດີທຸກຄົນເດີ. ຂອບອົກຂອບໃຈຫຼາຍໆທີ່ເບິ່ງຕັ້ງແຕ່ຕົ້ນຈົນຈົບ ແລ້ວກໍຂອບໃຈທຸກຄົນທີ່ຄອມເມັນໃຫ້ກຳລັງໃຈ ແລະ ໃຫ້ຄຳແນະນຳຕ່າງໆເດີ. ບາຍບາຍພີ່ນ້ອງ ເຈີກັນໃໝ່ຄລິບໜ້າ.